ສະບາຍດີທ່ານຜູ້ຊົມໝົດທຸກຄົນ. ນີ້ຄືບັນຍາກາດຢູ່ທີ່ເຂື່ອນໄຟຟ້ານ້ຳອູ 1. ພໍດີອຸ່ນໃຈກາຍມາທາງນີ້ ກໍເລີຍວ່າມາແວະຖ່າຍບັນຍາກາດເຂດນີ້ໃຫ້ທ່ານຜູ້ຊົມໄດ້ຊົມອີກຕື່ມບາດໜຶ່ງ ເພາະວ່າຈຸດນີ້ອຸ່ນໃຈເຄີຍໄດ້ຖ່າຍລົງໄປແລ້ວກ່ອນໜ້ານີ້ກໍຫຼາຍເດືອນພໍສົມຄວນນະ, ຕັ້ງແຕ່ຊ່ວງໜ້າຈະເປັນເດືອນ 7 ເດືອນ 8 ຊ່ວງນ້ຳໜອງແຫ້ງໆ ພີ່ນ້ອງ. ແຕ່ຊ່ວງນີ້ກໍເລີ່ມເຂົ້າລະດູໜາວເນາະ, ປາຍຝົນຕົ້ນໜາວ ນ້ຳກໍແຫ້ງລົງ ແຕ່ວ່ານ້ຳຍັງເປັນສີຂຸ່ນໆ ພີ່ນ້ອງ, ກໍຊິປະມານນີ້ເນາະ. ເນື່ອງຈາກວ່າອຸ່ນໃຈລົງຄລິບໄປສຸດແລ້ວ ມີ FC ບາງທ່ານສົນໃຈກ່ຽວກັບເລື່ອງຂໍ້ມູນກັບເຂື່ອນແຫ່ງນີ້ ທີ່ວ່າອຸ່ນໃຈບໍ່ໄດ້ລົງລາຍລະອຽດສຸດແລ້ວເນາະ. ກໍຄືຕາມຂໍ້ມູນທີ່ອຸ່ນໃຈໄດ້ມາຕອນນີ້ ກໍຄືເຂື່ອນນີ້ຕັ້ງຢູ່ຕິດກັບເສັ້ນທາງເລກທີ 13 ເໜືອ ເຂດບ້ານຄອນຄຳ. ແລ້ວເຂື່ອນນີ້ກໍສ້າງຂຶ້ນຕັ້ງແຕ່ປີ 2016 ຈົນຮອດປີ 2019 ລະຫວ່າງປີ 2019 ຫາປີ 2020 ພີ່ນ້ອງ. ຄວາມສູງຂອງເຂື່ອນ 52.5 ແມັດ ແລະ ຄວາມກວ້າງ ຫຼືວ່າຄວາມຍາວຂອງສັນເຂື່ອນນີ້ ອຸ່ນໃຈບໍ່ມີຂໍ້ມູນເນາະ, ຕ້ອງຂໍໂທດຂໍອະໄພດ້ວຍ. ຖ້າທ່ານໃດມີຂໍ້ມູນກໍສາມາດເພີ່ມເຕີມໄດ້ພີ່ນ້ອງ. ເຂື່ອນນີ້ຢູ່ຫ່າງຈາກປາກອູ ກໍຄືຈຸດແມ່ນ້ຳອູໄຫຼເຂົ້າສູ່ແມ່ນ້ຳຂອງປະມານ 18 ກິໂລແມັດ ແລ້ວກໍຫ່າງຈາກເຂື່ອນນ້ຳອູ 2 35 ກິໂລແມັດ. ສາມາດຜະລິດໄຟຟ້າໄດ້ຢູ່ 180 ເມກາວັດເນາະ, ມູນຄ່າການກໍ່ສ້າງປະມານ 381 ລ້ານໂດລາສະຫະລັດພີ່ນ້ອງ. ກໍຖືວ່າເປັນເຂື່ອນທີ່ໃຫຍ່ໂຕອະລັງການງານສ້າງພີ່ນ້ອງ. ເຂື່ອນນີ້ກໍເປັນເຂື່ອນໜຶ່ງໃນເຈັດເຂື່ອນຂອງແມ່ນ້ຳອູ. ສ່ວນວ່າຂໍ້ມູນນີ້ກໍຄືຂໍ້ມູນທີ່ອຸ່ນໃຈໄດ້ມາແບບຄ່າວໆ ມາແຊໃຫ້ທ່ານຜູ້ຊົມທີ່ສົນໃຈນະພີ່ນ້ອງ. ຖ້າຜິດພາດປະການໃດກໍຕ້ອງຂໍອະໄພດ້ວຍພີ່ນ້ອງເອີຍ. ຫຼັງຈາກນີ້ອຸ່ນໃຈຈະພາໄປເບິ່ງບ້ານພີ່ນ້ອງ, ຈະເປັນບ້ານຈັດສັນ ກໍຄືບ້ານຕິດໜ້າເຂື່ອນ, ບ້ານຫ້ວຍໂຫຼ ແລ້ວກໍບ້ານລາດທ່າແຮ່ເນາະ. ຫຼັງຈາກອອກນີ້ໄປ ນ້ຳກໍເລີ່ມບົກແຫ້ງແລ້ວພີ່ນ້ອງ, ເຫັນຕົ້ນໄມ້ໃບຫຍ້າຫີນໂຜ່ຂຶ້ນມາຕາມກາງແມ່ນ້ຳອູລະ. ແລ້ວບ້ານທີ່ເຫັນຢູ່ທາງໜ້າພຸ້ນກໍຄືບ້ານຄອນຄຳນັ້ນເອງ ທີ່ວ່າຕິດຢູ່ເຂື່ອນ ຈະເປັນທາງກ້ອງເຂື່ອນ. ແຕ່ວ່າຍອມຮັບວ່າບັນຍາກາດພູຜາປ່າໄມ້ເຂດນີ້ງາມຫຼາຍ. ສັງເກດເບິ່ງຢູ່ທາງໜ້າພຸ້ນງາມຫຼາຍ, ສຸດຍອດເລີຍພີ່ນ້ອງ, ພູສູງຊັນເລີຍແຫຼະ. ອອກຈາກນີ້ໄປຫາແມ່ນ້ຳອູ ໂອ ແມ່ນ້ຳຂອງພີ່ນ້ອງ, ຕ້ອງຂໍໂທດ, ໄປຫາແມ່ນ້ຳຂອງປາກອູເນາະ ມີແຕ່ 18 ກິໂລແມັດ. ຈຳໄດ້ແຕ່ກ່ອນນັ້ນອຸ່ນໃຈເຄີຍລ່ອງເຮືອຄາຍັກເນາະ, ລ່ອງເຮືອຈາກໜອງຂຽວພີ່ນ້ອງ, ລ່ອງໄປຈົນຮອດປາກອູ ແລ້ວກໍນອນແຄມປິງຕາມແຄມແມ່ນ້ຳອູ, ຖືວ່າຄັກສຸດເລີຍບັນຍາກາດ. ນ້ຳກໍຈະເປັນແບບນີ້ເນາະ, ຄັນຖ້າເປັນຕາມນ້ຳທຳມະຊາດກໍຈະໄຫຼແຮງແບບນີ້. ຖ້າເປັນຊ່ວງແລ້ງແທ້ໆ ກໍນ້ຳນີ້ຈະບໍ່ໃຫຍ່ປານໃດ, ຈະເປັນນ້ຳຕື້ນ ແລ້ວກໍເຫັນພື້ນດິນເລີຍລະພີ່ນ້ອງເອີຍ. ຂີ່ເຮືອຂຶ້ນລ່ອງນີ້ກໍງາມໆ, ບັນຍາກາດດີ. ອອກຈາກນີ້ຂຶ້ນໄປຫາເມືອງງອຍ ຫຼືວ່າໜອງຂຽວ ກໍສາມາດຂີ່ເຮືອຂຶ້ນໄປ, ແຕ່ຕ້ອງມາຂີ່ຢູ່ໜ້າເຂື່ອນເນາະ. ສ່ວນໃຫຍ່ແລ້ວນັກທ່ອງທ່ຽວຈະໄປຂີ່ຢູ່ໜ້າເຂື່ອນນ້ຳອູ 2 ເນາະ, ຂຶ້ນໄປຫາໜອງຂຽວພີ່ນ້ອງ. ໂອເຄ, ຕອນນີ້ກຳລັງຈະເດີນທາງຂຶ້ນໄປເບິ່ງບ້ານຢູ່ເທິງພຸ້ນພີ່ນ້ອງ. ອຸ່ນໃຈຈະພາໄປເບິ່ງບ້ານຫ້ວຍໂຫຼກ່ອນ, ຫຼັງຈາກນັ້ນຈະພາໄປບ້ານລາດທ່າແຮ່ນະ, ເປັນບ້ານຈັດສັນທີ່ວ່າຍົກຍ້າຍຂຶ້ນຈາກທີ່ຕ່ຳແຄມນ້ຳອູ ຂຶ້ນໄປຢູ່ເທິງພູສູງພີ່ນ້ອງ. ໂອ້ ຍອມຮັບວ່າພູຢູ່ທາງໜ້າພຸ້ນງາມຫຼາຍ, ບັນຍາກາດຄັກສຸດເລີຍ. ອາກາດດີອີກມື້ນີ້ພີ່ນ້ອງເອີຍ, ແຕ່ວ່າຕອນເຊົ້າຕອນແລງນີ້ກໍເລີ່ມເຢັນລະ. ຊ່ວງນີ້ຢູ່ເຂດແຂວງພາກເໜືອຂອງລາວເນາະ ເລີ່ມເຢັນລະ. ປາຍຝົນຕົ້ນໜາວ ພີ່ນ້ອງເອີຍ. ເບິ່ງທາງນີ້ ທາງນີ້ກັບເຂື່ອນເນາະ ເຂື່ອນນ້ຳອູ ແຕ່ວ່າຕອນນີ້ໜ້າຈະບໍ່ຜະລິດໄຟຟ້າ ກໍປ່ອຍນ້ຳອອກແບບທຳມະດາເນາະ ໄຫຼແບບປົກກະຕິ. ຕອນນີ້ອຸ່ນໃຈກໍຢູ່ເຂດເສັ້ນທາງເລກທີ 13 ເໜືອ ພີ່ນ້ອງ ກໍຊິເປັນແບບນີ້ແຫຼະ ເກືອບວ່າຕະຫຼອດເສັ້ນທາງເລກທີ 13 ເໜືອ ກໍຈະຫຼາຍຈຸດຫຼາຍບ່ອນນະ ກໍເປັນຂຸມເປັນບໍ່ພໍສົມຄວນ. ກໍມີບາງບ່ອນເພິ່ນກໍເອົາຂີ້ດິນມາຖົມ ກໍຈະມີບັນຍາກາດທີ່ວ່າຂີ້ຝຸ່ນເນາະ ພີ່ນ້ອງເອີຍ. ທາງແຍກຊ້າຍມືນີ້ກໍຂຶ້ນໄປຫາບ້ານຫ້ວຍໂຫຼ ບ້ານຈັດສັນ ພີ່ນ້ອງ ຂຶ້ນໄປເບິ່ງນຳກັນ. ຂຶ້ນມາໜ້ອຍດຽວກໍຈະເຫັນປ້າຍບ້ານ ບ້ານຫ້ວຍໂຫຼ. ໂອ້ ແຕ່ກີ້ຄືວ່າອຸ່ນໃຈເຂົ້າໃຈວ່າເປັນບ້ານຫ້ວຍໂຫຼເນາະ ບໍ່ມີໄມ້ໂທ. ຢູ່ປ້າຍນີ້ເປັນບ້ານຫ້ວຍໂຫຼ ກໍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງ ລອງເຂົ້າໄປເບິ່ງວ່າຈະເປັນແນວໃດ. ເຂົ້າມາບໍ່ຮອດ 10 ນາທີ ພີ່ນ້ອງ ກໍມາຮອດເຂດບ້ານ ບ້ານກໍຊິເປັນຈັ່ງຊີ້ເນາະ. ສ່ວນວ່າເຮືອນນີ້ກໍຈະຄ້າຍຄືກັນໝົດເລີຍແບບນີ້ແຫຼະ ຕັ້ງລຽບແຄມທາງລຽງລາຍກັນພີ່ນ້ອງ. ເປັນບ້ານທີ່ວ່າ ບ້ານຈັດສັນທີ່ວ່າໂຄງການຕັ້ງຂຶ້ນມາໃຫ້ເນາະ ກໍຊິປະມານນີ້. ບາງຄົນກໍເຕີມຕໍ່ອອກມາຈາກທີ່ວ່າໂຄງການເພິ່ນສ້າງຂຶ້ນມາເນາະ, ບາງຄົນກໍສູ່ແບບດັ້ງເດີມເນາະ ຕາມເດີມທີ່ວ່າໂຄງການສ້າງຂຶ້ນມາໃຫ້. ຕົ້ນໄມ້ໃບຫຍ້າກໍເລີ່ມໃຫຍ່ສູງຂຶ້ນພີ່ນ້ອງ. ຕອນເພິ່ນສ້າງຂຶ້ນມາໃໝ່ໆນີ້ກໍອາດຈະບໍ່ມີແລ້ວເນາະ ຕົ້ນໝາກໄມ້ຕ່າງໆ ເພາະວ່າຕອນນີ້ກໍຫຼາຍປີພໍສົມຄວນລະ. ບັນຍາກາດຢູ່ໃນບ້ານຕອນນີ້ກໍຄືງຽບສະຫງົບ ເກືອບວ່າບໍ່ມີຄົນເລີຍ ໜ້າຈະໄປໄຮ່ໄປສວນເບິດລະພີ່ນ້ອງ. ນີ້ກໍຄືອີກຮ່ອມໜຶ່ງຂອງໃນບ້ານ ແຕ່ກໍຍັງບໍ່ເຫັນຄົນເນາະ. ຜູ້ເຖົ້າຜູ້ແກ່ນີ້ເພິ່ນໜ້າຈະຢູ່ໄຮ່ຢູ່ສວນ ໄປຄ້າໄປຂາຍເບິດ. ເດັກນ້ອຍກໍໜ້າຈະໄປໂຮງຮຽນຍາມນີ້ ຕອນນີ້ເນາະ ເປັນຊ່ວງບ່າຍໆ ພີ່ນ້ອງ ແດດກຳລັງແຮງເລີຍລະ. ໃນບ້ານນີ້ບໍ່ໄດ້ ທາງເສັ້ນທາງຕ່າງໆ ຢູ່ໃນບ້ານນີ້ບໍ່ໄດ້ປູຢາງ ບໍ່ໄດ້ປູຢາງ ກໍຍັງເປັນທາງຂີ້ດິນພີ່ນ້ອງ ເປັນທາງດິນແດງ ດິນແດງເນາະ ທີ່ວ່າເພິ່ນເອົາຫີນຄົບ ຫວ່ານ ພໍບໍ່ໃຫ້ມີຂີ້ຕົມເນາະ ເວລາຝົນຕົກພີ່ນ້ອງ. ກະພື້ນທີ່ກວ້າງຂວາງພໍສົມຄວນ ຫຼາຍບ້ານກະຖືວ່າມີພື້ນທີ່ຫຼັງບ້ານ ສາມາດເຮັດສວນຫຼັງບ້ານໄດ້ ແລ້ວກະມີເດີ່ນໜ້າບ້ານໄດ້ເນາະ ກະຖືວ່າກວ້າງພໍສົມຄວນ. ທາງຂວາມືນີ້ເປັນໂຮງຮຽນພີ່ນ້ອງ ໂຮງຮຽນ. ເອົາ ທາງໜ້າພຸ້ນເຫັນເດັກນ້ອຍກຳລັງຍ່າງໄປໂຮງຮຽນຢູ່ເນາະ ຊ່ວງບ່າຍເນາະ ກັບໄປໂຮງຮຽນພາກບ່າຍ ຫຼັງຈາກໄປພັກທ່ຽງເນາະ ພັກກິນເຂົ້າທ່ຽງ. ອັນນີ້ກໍຂ້າມຫ້ວຍມາອີກຟາກ ເພາະວ່າຈະມີນ້ຳຫ້ວຍໄຫຼຜ່ານໃຈກາງບ້ານ. ເດັກນ້ອຍກຳລັງໄປໂຮງຮຽນ. ເຫັນບັນຍາກາດແບບນີ້ກໍຄຶດຮອດອະດີດເລີຍພີ່ນ້ອງເອີຍ ຄຶດຮອດອະດີດເນາະ ສະໄໝຍັງເປັນເດັກໆ ກໍແບບດຽວກັນນີ້ເລີຍລະພີ່ນ້ອງເອີຍ. ແລ້ວກະມີທາງອີກເສັ້ນໜຶ່ງລຽບແຄມນ້ຳນີ້ໄປພີ່ນ້ອງ. ກະຖືວ່າເປັນບ້ານທີ່ວ່າງຽບສະຫງົບຢູ່ໃນທ່າມກາງພູຜາປ່າໄມ້ເຂດນີ້, ແຕ່ວ່າພູຜາປ່າໄມ້ກະບໍ່ມີປ່າໄມ້ໃຫຍ່ປານໃດເຂດນີ້. ສ່ວນໃຫຍ່ກໍຈະເປັນພູຫົວໂລ້ນ ທີ່ວ່າປະຊາຊົນປູກເຂົ້າເຮັດໄຮ່ ເພາະວ່າເຂດນີ້ບໍ່ມີທົ່ງພຽງເລີຍພີ່ນ້ອງເອີຍ. ເດັກນ້ອຍກໍມາແວະອາບນ້ຳຢູ່ຫ້ວຍນີ້ກ່ອນຈະໄປໂຮງຮຽນ. ບ້ານຫ້ວຍໂລະກະຊິປະມານນີ້ພີ່ນ້ອງ. ອອກຈາກນີ້ອຸ່ນໃຈກໍຈະພາຂີ່ເບິ່ງບັນຍາກາດໄປຕື່ມໜ້ອຍໜຶ່ງ ແລ້ວກໍຈະຂຶ້ນໄປເບິ່ງບ້ານ ລາດທ່າແຮ່ນະ ເປັນອີກບ້ານໜຶ່ງ ທີ່ວ່າບ້ານຈັດສັນ ກາຍໄປກາຍມາກະເຫັນວ່າງາມພໍສົມຄວນ ຢູ່ເທິງພູສູງ ແຕ່ວ່າກະຍັງບໍ່ເຄີຍຂຶ້ນໄປຈັກເທື່ອ ບ້ານລາດທ່າແຮ່. ດຽວວິດີໂອນີ້ຈະພາທ່ານຜູ້ຊົມຂຶ້ນໄປເບິ່ງນະ ວ່າຈະເປັນແນວໃດພີ່ນ້ອງ. ກະຖືວ່າໃນບ້ານຫ້ວຍໂລ້ນີ້ມີໄຟຟ້າພີ່ນ້ອງ ແຕ່ວ່າທາງຢູ່ໃນບ້ານບໍ່ໄດ້ປູຢາງນະ ປູຢາງກະຈະອອກປາກທາງມາຮອດຕີນບ້ານ. ອອກຈາກບ້ານຫ້ວຍໂລ້ມາມື້ກີ້ນີ້ ກ່ອນຈະໄປຫາບ້ານລາດທ່າແຮ່ ໃນລະຫວ່າງທາງກະມີວິວໃຫ້ເບິ່ງແບບນີ້ເລີຍພີ່ນ້ອງ ຢູ່ທາງໜ້າເຂື່ອນນະ ບໍ່ແມ່ນກ້ອງເຂື່ອນ ທາງໜ້າເຂື່ອນກະຈະໄດ້ບັນຍາກາດແບບນີ້ ກະຖືວ່ານ້ຳນີ້ ລະດັບຂອງນ້ຳຢູ່ໜ້າເຂື່ອນນີ້ກະສູງພໍສົມຄວນພີ່ນ້ອງ ແຕ່ວ່າຕອນນີ້ກະປາຍຝົນຕົ້ນໜາວແລ້ວ ກະອາດຈະບໍ່ມີຝົນລົງມາຫຼາຍໄປກວ່ານີ້ ກະເພິ່ນກະເລີຍຮັກສາລະດັບນ້ຳໄວ້ປະມານນີ້ແຫຼະເນາະ ເອົາໄວ້ຜະລິດໄຟຟ້າຕໍ່ໄປພີ່ນ້ອງ. ກະຂຶ້ນໄປທາງໜ້າພຸ້ນກະໄປຫາເຂື່ອນນ້ຳອູ 2 ນ້ຳອູ 3 ຂຶ້ນໄປເລື້ອຍໆພີ່ນ້ອງ. ແຕ່ວ່າພູຜາປ່າໄມ້ເຂດນີ້ຍອມຮັບວ່າມີພູທີ່ວ່າສວຍງາມເນາະ ບັນຍາກາດດີ. ໂອເຄພີ່ນ້ອງ ອອກນີ້ໄປເບິ່ງບ້ານລາດທ່າແຮ່ຕໍ່. ຫຼັງຈາກແວະເບິ່ງວິວກະຂຶ້ນມາຕື່ມໜ້ອຍໜຶ່ງ ກະມາຮອດເຂດບ້ານລາດທ່າແຮ່. ທາງຊ້າຍມືນີ້ກະຄືທາງທີ່ຈະຂຶ້ນໄປຫາບ້ານພີ່ນ້ອງ ຈະມີປ້າຍຕິດຢູ່ປາກທາງນີ້ເລີຍ ຕິດກັບປ້ຳນ້ຳມັນນະ ບ້ານລາດທ່າແຮ່. ລອງຂຶ້ນໄປເບິ່ງ ອັນນີ້ກະຖືວ່າເປັນຄັ້ງແລກຂອງອຸ່ນໃຈທີ່ຈະຂຶ້ນໄປເບິ່ງບ້ານນີ້ ບ້ານຈັດສັນ ເພາະວ່າກະກາຍໄປກາຍມາເຂດນີ້ຫຼາຍລອບຢູ່ ແຕ່ບໍ່ມີເວລາຂຶ້ນໄປພີ່ນ້ອງ. ຕອນນີ້ລອງຂຶ້ນໄປເບິ່ງ ເພາະວ່າໄດ້ຍິນວ່າຢູ່ເທິງບ້ານພຸ້ນ ເບິ່ງລົງມາເຫັນວິວງາມດີ. ແຕ່ວ່າທາງຂຶ້ນໄປນີ້ກະປູຢາງຂຶ້ນໄປປົກກະຕິພີ່ນ້ອງ ຂຶ້ນໄປແບບນີ້ເລີຍ. ໄຟຟ້າເນາະ ກະຖືວ່າຕິດກັບທາງໃຫຍ່ ທາງເລກທີ 13 ກະອາດຈະບໍ່ຫຍຸ້ງຍາກເລື່ອງໄຟຟ້າຢູ່ແລ້ວພີ່ນ້ອງ. ຂຶ້ນມາໜ້ອຍດຽວກະຮອດ ຖືວ່າເປັນບ້ານລະພີ່ນ້ອງ. ໂອ້ ສອງຂ້າງທາງກະມີທາງແຍກເຂົ້າໄປເຮືອນແຕ່ລະຫຼັງເນາະ ກະຈະແຍກເຂົ້າໄປແບບນີ້ ຂຶ້ນມາເລື້ອຍໆພີ່ນ້ອງ. ຕອນນີ້ຂຶ້ນມາສູງພໍສົມຄວນ ລະເຫັນວັດຢູ່ທາງໜ້າເນາະ. ອຸ່ນໃຈຈະຂຶ້ນໄປຮອດວັດ ວັດນີ້ຈະຢູ່ສູງ ຢາກວ່າສູງສຸດຢູ່ໃນບ້ານນີ້ລະພີ່ນ້ອງ. ດຽວຈະພາຂຶ້ນໄປຢູ່ວັດພຸ້ນ ເບິ່ງລົງມາ ອາດຈະເຫັນບ້ານທັງບ້ານ ລະກະວິວແມ່ນ້ຳອູ. ນີ້ເລີຍພີ່ນ້ອງ ຕອນນີ້ອຸ່ນໃຈກະມາຮອດວັດ ກະຖືວ່າຢູ່ມຸມສູງສຸດຂອງບ້ານນີ້ລະ ທີ່ວ່າສາມາດເບິ່ງລົງໄປ. ເພິ່ນກຳລັງສ້າງຂັ້ນໄດລົງໄປຫາບ້ານ ຈຸດນີ້ຍັງບໍ່ທັນແລ້ວເທື່ອ. ຢູ່ບ້ານພຸ້ນຈະຂຶ້ນມາຫາວັດກໍຕ້ອງໄດ້ອອກກຳລັງກາຍໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າກະສູງພໍສົມຄວນເນາະ. ຜູ້ໃດຢູ່ລຸ່ມພຸ້ນກະອາດຈະຍ່າງໄກໄດ້ໜ້ອຍໜຶ່ງເນາະ. ຕອນນີ້ກະມາຢູ່ມຸມທີ່ວ່າສາມາດເບິ່ງລົງໄປເຫັນບ້ານແບບນີ້ເລີຍ ກະຫຼັງຄາ ທຸກຫຼັງຄາເຮືອນກະຈະເປັນສີດຽວກັນເນາະ. ສ່ວນໃຫຍ່ເຮືອນນີ້ກະເປັນສະໄຕດຽວກັນເບິດແຫຼະພີ່ນ້ອງ. ແລ້ວກະເຫັນນ້ຳອູຢູ່ທາງໜ້າພຸ້ນ ພູຜາປ່າໄມ້ ກະຄືອຸ່ນໃຈເວົ້າໄປ ປ່າໄມ້ນີ້ອາດຈະບໍ່ມີປ່າຫຼາຍປານໃດເຂດນີ້ ເພາະວ່າສ່ວນໃຫຍ່ກະເປັນໄຮ່ນາຮົ້ວສວນຂອງປະຊາຊົນ ເພາະວ່າເຂດນີ້ບໍ່ມີທົ່ງພຽງເລີຍ. ກະໄລ່ວ່າເຂດນີ້ເຖິງວ່າຈະເປັນພູ ກະເປັນເຂດກະສິກຳ ທີ່ວ່າປະຊາຊົນປູກຝັງລ້ຽງສັດ ເປັນບ່ອນທຳມາຫາກິນຊີ້ຊະເນາະ. ອອກຈາກນີ້ໄປອຸ່ນໃຈຈະຖ່າຍລົງໄປເນາະ ຈະກັບໄປຫາເສັ້ນທາງເລກທີ 13 ບັນຍາກາດວິວອາດຈະງາມເນາະ ຂາລົງ. ນີ້ເລີຍພີ່ນ້ອງ ຕອນນີ້ກຳລັງລົງອອກຈາກວັດມາ ເພື່ອຈະກັບໄປຫາເສັ້ນທາງເລກທີ 13 ກະຖືວ່າບັນຍາກາດວິວໄດ້ຢູ່ພີ່ນ້ອງ ໄດ້ຢູ່. ບ້ານກະຄືອຸ່ນໃຈເວົ້າໄປ ບາງຫຼັງນີ້ກະປັບປ່ຽນເນາະ ຈາກ ທີ່ວ່າໂຄງການເພິ່ນສ້າງຂຶ້ນມາໃຫ້ຄ້າຍຄືກັນເບິດ, ແຕ່ວ່າບາງຄົນນີ້ກະອາດຈະເຕີມຕໍ່ອອກມາເທົ່າທີ່ມັກຫັ້ນແຫຼະເນາະ, ມັກແນວໃດກະເຕີມຕໍ່ອອກມາຕາມກຳລັງເນາະພີ່ນ້ອງ. ຖືວ່າສອງຂ້າງທາງ ອັນນີ້ຈະເປັນທາງໃຫຍ່ຜ່ານບ້ານ ແລ້ວກະມີທາງແຍກໄປຫາເຮືອນທີ່ວ່າຕັ້ງລຽງລາຍກັນຢູ່ສອງຟາກທາງໃຫຍ່ນີ້ພີ່ນ້ອງ. ຕົ້ນໄມ້ໃບຫຍ້າກໍເລີ່ມໃຫຍ່ເນາະ, ສ່ວນໃຫຍ່ກໍເປັນຕົ້ນໝາກໄມ້ ໝາກມ່ວງ ເອົາໄວ້ກິນໝາກພີ່ນ້ອງ. ກະຊິປະມານນີ້ພີ່ນ້ອງເອີຍ, ສຳລັບພາຊົມເຂື່ອນນ້ຳອູ 1 ແລ້ວກະບ້ານຈັດສັນກໍຄືບ້ານຫ້ວຍໂລ ແລ້ວກະບ້ານລາດທ່າແຮ່ເນາະ. ສ່ວນວ່າທັງສອງບ້ານກະມີຄວາມງຽບສະຫງົບຕອນບ່າຍໆແບບນີ້, ກໍຄືອຸ່ນໃຈເວົ້າໄປ ປະຊາຊົນໜ້າຈະໄປວຽກໄປງານ ຢູ່ໄຮ່ຢູ່ສວນ ໄປຄ້າໄປຂາຍ, ເດັກໆກໍໄປໂຮງຮຽນເບິດລະພີ່ນ້ອງ, ງຽບສະຫງົບດີ. ໂອເຄພີ່ນ້ອງ, ກະເຊັ່ນເກົ່າເຊັ່ນເດີມເນາະ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຫາກທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ໄປເລາະຖ່າຍຄລິບ ຖ່າຍວິດີໂອມາໃຫ້ທ່ານຜູ້ຊົມໄດ້ຊົມນຳກັນອີກຕື່ມ. ກໍຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ກໍຊິຂໍລາທ່ານຜູ້ຊົມໄປສ່ຳນີ້ພີ່ນ້ອງ. ສະບາຍດີ.